Hello ສະບາຍດີທ່ານຜູ້ຊົມ, ຂ້ອຍ Ghost Gamer ຫ່າງຫາຍກັນໄປດົນເລີຍແມ່ນບໍ່? ແລະສຳລັບຄລິບໃນມື້ນີ້ ຂ້ອຍກໍບໍ່ໄດ້ມາຈັດອັນດັບ ຫຼືເຮັດຄລິບວລັອກພຽງແຕ່ຢ່າງໃດ, ມີແຕ່ຈະມາອັບເດດຂ່າວໆກ່ຽວກັບລາວຢູທູບເບີປີ 2018 ແລະ 2019 ທີ່ຂ້ອຍເຄີຍຈັດອັນດັບໄປພາຍໃນຊ່ອງວ່າ ຕັ້ງແຕ່ມື້ນັ້ນຈົນຮອດມື້ນີ້ ທຸກຄົນມີການປ່ຽນແປງແນວໃດ, ບໍ່ວ່າຈະເປັນທາງດ້ານຍອດຊັບ, ໂລໂກ້ຊ່ອງ, ຊື່ຊ່ອງ, ຄອນເທັນ ຫຼືວ່າມີຊ່ອງແຍກເພີ່ມເຕີມຫຼືບໍ່, ເຮົາກໍຈະມາເວົ້າໃຫ້ຟັງກັນ. ກໍເປີດປະເດີມມາທີ່ອັນດັບ 10 ຂອງເຮົາໃນປີ 2018 ນັ້ນກໍຄື Jmo Plaza ແລະສຳລັບຊ່ອງນີ້ເນາະ ຖາມວ່າມີການປ່ຽນແປງຫຍັງຫຼືບໍ່ ກໍມີຢູ່ພໍປະມານເລີຍ, ເພາະວ່າຍອດຊັບຕອນຂ້ອຍຈັດອັນດັບໃນຄັ້ງນັ້ນກໍຄື 4,300 Subscribe ແລະປັດຈຸບັນນີ້ກໍໜ້າຈະໝື່ນກວ່າ Subscribe ເພາະວ່າລາວໄດ້ປິດການມອງເຫັນຍອດຊັບຂອງລາວ. ມີຊ່ອງແຍກຊື່ວ່າ JJ Game ຊື່ຊ່ອງຍັງເປັນຊື່ເກົ່າ, ສ່ວນຄອນເທັນກໍຍັງກ່ຽວກັບເກມ Free Fire ຄືເກົ່າ. ສ່ວນໂລໂກ້ກໍໄດ້ປ່ຽນມາເຖິງສາມຄັ້ງແລ້ວ, ນັ້ນກໍຄືໂຕແລກກໍຄືໂຕສີສົ້ມ, ໂຕຕໍ່ມາກໍຄືໂຕສີຟ້າ ຊຶ່ງຂ້ອຍເຄີຍເອົາໄປຈັດອັນດັບ ແລະຕໍ່ມາກໍເປັນໂຕສີແດງ. ໂຕສຸດທ້າຍ ນະປັດຈຸບັນລາວໃຊ້ຢູ່ກໍຄືມີຄວາມຄ້າຍຄຶງກັບ AB Gamer ເລີຍ. ແລະຈາກການເບິ່ງຊື່ຊ່ອງຂອງລາວ, ໄອດອລຂອງລາວໜ້າຈະແມ່ນ ໂປເຊ່ ພລາຊາ ອີ່ຫຍັງປະມານນີ້, ໜ້າຈະປະມານນັ້ນມັ້ງ. ຕໍ່ມາແມ່ນນ້ອງຊາຍຈາກ Rock Channel ຫຼື ROXZ. ສຳລັບຄອນເທັນຂອງຊ່ອງນ້ອງກໍຍັງຄົງແມ່ນການຫຍິບເອົາປະເດັນຫຼັກໆທີ່ເປັນໄວຣັລໃນໂລກໂຊຊຽວ ຫຼືທີ່ເຮົາຮູ້ຈັກກັນໃນນາມຂອງ Memes ມາຣີແອັກ ແລະເອົາໄປລໍ້ລຽນຢູ່ເປັນປະຈຳ. ມີການແຄສເກມ, ເຮັດເພງ ແລະກໍຍັງຕັດຕໍ່ວິດີໂອໄດ້ເກັ່ງຄືເກົ່າ. ຊື່ຊ່ອງກໍຍັງເປັນຊື່ເດີມ. ມີຊ່ອງແຍກກໍຄື The Bag Production ທີ່ນ້ອງໄດ້ໄປເຮັດຄລິບຮ່ວມກັບເພື່ອນໆຂອງນ້ອງ, ຈັດວ່າເປັນຄອນເທັນທີ່ດີເລີຍ. ສຳລັບຍອດຊັບຈາກເດີມກໍແມ່ນ 1,047 Subscribe ປັດຈຸບັນນີ້ແມ່ນ. ສຳລັບຄົນຕໍ່ມາກໍແມ່ນ ທີນາຄາ Official ປັດຈຸບັນແມ່ນໄດ້ລາຈາກການເປັນດີເຈຢ່າງສິ້ນເຊີງແລ້ວ, ແລ້ວກໍຜັນຕົວມາເປັນນັກຮ້ອງຢ່າງສົມບູນ. ໂປຣໄຟລ໌ມີການປ່ຽນແປງ, ຊື່ຊ່ອງຍັງເປັນຊື່ເດີມ, ມີຊ່ອງແຍກຊື່ວ່າ ທີນາຄາ. ຍອດຊັບຈາກເດີມແມ່ນ 13,078 Subscribe ປັດຈຸບັນນີ້ແມ່ນ 13,200 ກວ່າ Subscribe ແບບມັນກໍຂຶ້ນໄດ໋ ແຕ່ອ້າຍແນະນຳໃຫ້ກັບໄປເປັນດີເຈເຖາະນ້ອງ. ໂອເຄ ກໍຫຍອກໆເດີ, ກໍມັກຈັ່ງໃດກໍເຮັດໂລດ. ເຖິງຈະບໍ່ມີຄົນເບິ່ງ ແຕ່ເຮົາກໍຄວນພູມໃຈໃນສິ່ງທີ່ເຮົາໄດ້ເຮັດ, ສິ່ງທີ່ເຮົາມັກ. ໂອເຄເນາະ, ກໍໃບ້ມາຫຼາຍແລ້ວເນາະ, ກໍໄປເບິ່ງຄົນຖັດໄປກັນເລີຍ. ກ່ອນໜ້ານັ້ນກໍຈະໃຫ້ຟັງເພງຂອງນ້ອງທີນາຄາໜ້ອຍໜຶ່ງເນາະ, ເພາະເປັນນ້ຳຈິ້ມ. ໃນຄືນເຂົາດາວບໍ່ມີເຈົ້າ ເອີຍ ຂ້ອຍກໍຄົງຕ້ອງເຫງົາ ເອີຍ ຕັ້ງແຕ່ນັ້ນຈົນເຊົ້າ ເອີຍ ເຈົ້ານອນຢູ່ກັບເຂົາ ເອີຍ ຂ້ອຍຄົນນີ້ກໍຄົງຕ້ອງເຫງົາ ຂ້ອຍຄົນນີ້ກໍຄົງຕ້ອງເສົ້າ ເອີຍ ເຂົາດາວປີນີ້ມັນຄົງບໍ່ມີ. ສຳລັບຊ່ອງຕໍ່ມາກໍຄື ທິບ Memos ເນາະ. ສຳລັບຊ່ອງຂອງນ້ອງອ້ອຍ ຫຼື ນ້ອງທິບ ແມ່ນທີມຫຼັກກໍຍັງຄົງເປັນກ່ຽວກັບອາຫານເຊັ່ນເຄີຍ, ບໍ່ວ່າຈະເປັນ Reaction, How to Cook, Review, Vlog ຫຼື ນາງງາມ ແລະກໍຍັງມາເລົ່າປະສົບການກ່ຽວກັບການໄປຮຽນທີ່ປະເທດຍີ່ປຸ່ນວ່າມັນເປັນແນວໃດພ້ອມ. ສຳລັບຊ່ອງຂອງນ້ອງເນາະ ມີການປ່ຽນແປງໂປຣໄຟລ໌ມາຫຼາຍຄັ້ງ. ສຳລັບຊື່ຊ່ອງແມ່ນຍັງໃຊ້ຊື່ເດີມ, ຍອດຊັບຈາກເດີມແມ່ນ 977 Subscribe ປັດຈຸບັນແມ່ນ ກັບມາທຳຄລິບສັກທີເຖາະຄຸນນ້ອງ, ເຂົາລໍກັນຢູ່. ສຳລັບຄົນຕໍ່ມາກໍຄື ລາວີ ຟິມວີ ເນາະ. ສຳລັບຄົນນີ້ກໍບໍ່ຂໍເວົ້າຫຼາຍເນາະ ເພາະວ່າລາວອັບຄລິບມາພຽງແຕ່ຄລິບດຽວແລ້ວກໍຫາຍໄປເລີຍ. ຮູ້ສຶກວ່າເສຍດາຍເວີຍ ຢາກເອົາຄົນອື່ນມາແທນລາວໃນການຈັດອັນດັບຄັ້ງນັ້ນເລີຍ. ແຕ່ກໍບໍ່ເປັນຫຍັງເນາະ, ເຮົາທຸກຄົນກໍມີຜິດພາດກັນໄດ້ ແລະຄວາມຜິດພາດນັ້ນຈະກາຍເປັນບົດຮຽນ ເພິ່ນວ່າຊັ້ນເດ. ສຳລັບຄົນຕໍ່ມາກໍຄື Guest 21 Comia. ສຳລັບຊ່ອງຂອງນ້ອງຊ້າງ ຍອດຊັບຈາກເດີມແມ່ນ 10 Subscribe ປັດຈຸບັນແມ່ນ 21 Subscribe ໂປຣໄຟລ໌ມີການປ່ຽນແປງເລື້ອຍ, ບໍ່ມີຊ່ອງແຍກ. ຊື່ຊ່ອງກ່ອນໜ້ານັ້ນກໍແມ່ນ Guest Lao ແລະ Guest Channel ຊຶ່ງປັດຈຸບັນນີ້ແມ່ນໄດ້ລຶບຄລິບຂອງຕົວເອງອອກຈົນໝົດແລ້ວ, ກໍຄືອາລົມປະມານດຽວກັບ ລາວີ ຟິມວີ ເລີຍ. ໂອ້ຍ ຖືວ່າພວກ 2018 ນີ້ໄປໝົດເນາະ. ກູເສົ້າຫວາ. ໂອເຄ ເຮົາມາເວົ້າເຖິງຊ່ອງຕໍ່ມາກັນເລີຍ, ນັ້ນກໍຄືອະດີດ ໂນບິຊີ ຖາມວ່າເປັນຫຍັງຕ້ອງເປັນອະດີດເນາະ? ເພາະວ່າຊ່ອງມັນໄມ່ມີແລ້ວ ປະມານນີ້. ເອີ້ນໄດ້ວ່າເປັນລາວຢູທູບເບີຄົນແລກທີ່ບໍ່ໝັ້ນຄົງໃນຊ່ອງເລີຍ, ໄອ້ນ້ອງເວນ. ມີຫຼາຍຊ່ອງແຍກ ແລະຊ່ອງຫຼັກກັບຊ່ອງແຍກແມ່ນມີຫຼາຍການປ່ຽນແປງ, ບໍ່ວ່າຈະເປັນການປ່ຽນແປງທາງດ້ານໂປຣໄຟລ໌ ຫຼື ຊື່ຊ່ອງ ຫຼື ອີ່ຫຍັງກໍຕາມ ປ່ຽນແປງຢູ່ເປັນປະຈຳ. ຍົກຕົວຢ່າງຊື່ຊ່ອງກໍຄື ເດດ ຢູທູບເບີລາວ 618 Double D Big Mix DKGO ເດັກເທບ ຊິໂນບິ ໂນບິຊີ Big Bing Gaming Boy Channel. ໂອ້ຍ ບອກໄດ້ຄຳດຽວວ່າ ກູມືດຕຶບ. ຊຶ່ງປັດຈຸບັນກໍໄດ້ປິດຊ່ອງໄປແລ້ວສຳລັບຊ່ອງນີ້ເນາະ ແຕ່ກໍຍັງມີຊ່ອງອີກຊ່ອງໜຶ່ງຂອງມັນທີ່ມັນຍັງບໍ່ໄດ້ປິດ ແຕ່ອີກບໍ່ດົນດອກ ກູວ່າຕ້ອງປິດແນ່ນອນ. 2018 ກໍປະມານນີ້ແຫຼະ. ໂອເຄເນາະ ສຳລັບຊ່ອງຖັດມາກໍຄື ດິດ ບິກແບ. ເອີ້ນໄດ້ວ່າຂ້ອຍພູມໃຈຫຼາຍໃນໂຕນ້ອງຊາຍຄົນນີ້ ເພາະເປັນຄົນຄົນແລກທີ່ຊວນຂ້ອຍເຂົ້າໃນວົງການຢູທູບເບີ ແລະ ປັດຈຸບັນກໍຍັງຄົງຕັ້ງເປົ້າເຮັດຄລິບຢູ່ສະໝ່ຳສະເໝີ ບໍ່ລົດລະ ຈົນສາມາດເປີດສ້າງລາຍໄດ້ໄດ້ແລ້ວ. ກະອັນນີ້ກໍຂໍຍິນດີນຳຫຼາຍໆເລີຍ ແລະ ຍອດຊັບຈາກເດີມແມ່ນ 455 ຊັບສະຄຣາຍ ປັດຈຸບັນແມ່ນຂຶ້ນເຖິງ 7,300 ກວ່າຊັບສະຄຣາຍ. ໂອ້ໂຫ ສຳລັບເນື້ອຫາກໍຍັງຄົງເດີມ ມີຄຸນນະພາບ ມີທັງສາລະ ແລະ ໄຮ້ສາລະ ມີທັງຄວາມກຽນ ມີທັງຄລິບສ້າງແຮງບັນດານໃຈອີກ ອີ່ຫຍັງປະມານນີ້. ຫຼັກໆກໍຄືວລັອກນັ້ນເອງ. ແລະ ສຳລັບຊ່ອງຕໍ່ມາກໍຄື The CJ ສຳລັບຊ່ອງນີ້ເນາະ ຂອງບັກເຈມ ຜູ້ທີ່ໄດ້ຊື່ວ່າເປັນຢູທູບເບີສາຍກຽນອີກຄົນໜຶ່ງ ກໍຂໍບອກໄດ້ເລີຍວ່າ ມັນໄດ້ລຶບຄລິບທັງໝົດຂອງມັນໄປແລ້ວ ແລະ ກໍໄດ້ຕັດສິນໃຈທີ່ຈະບອກລາຊ່ອງຂອງມັນ ແລ້ວໄປເຮັດອີກຊ່ອງໜຶ່ງທີ່ມີຊື່ວ່າ ຊີຊາ ທີ່ເຮັດກ່ຽວກັບການເວົ້າ ບໍ່ວ່າຈະເປັນການເວົ້າເຖິງການສ້າງແຮງບັນດານໃຈ ແຮງກະຕຸ້ນໃນການໃຊ້ຊີວິດ. ເຊິ່ງປັດຈຸບັນນີ້ກໍ ກູບໍ່ເຫັນຄລິບຫຍັງອອກມາເລີຍ ໄອ້ສັດ. ກໍຕາມນີ້ແຫຼະ ພວກ 2018 ກໍຫາຍໆມາໆ ຫາຍໆມາໆ ຕາມອາລົມເຂົາ. ສຳລັບຄລິບກຽນໆຂອງ The CJ ໃນແຟນເພຈກໍຖືວ່າຍັງມີຢູ່ ຖ້າມັນຍັງບໍ່ລຶບຄລິບເນາະ ກໍສາມາດເຂົ້າໄປເບິ່ງກັນໄດ້ກັບ The CJ ຄົນລາວ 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 ທັງໃຫຍ່ທັງຍາວ. ຣູມ ຮາຮາຮາ ຄົນສຸດທ້າຍຂອງປີ 2018 ເອີ້ນໄດ້ວ່າເໝາະສົມກັບອັນດັບທີໜຶ່ງໃນການຈັດອັນດັບໃນຄັ້ງນັ້ນເລີຍ ເພາະຊ່ອງຂອງລາວຍັງຄົງສະໄຕເດີມ ບໍ່ວ່າຈະເປັນຄວາມໜ້າຮັກສະໄຕບ້ານນາ ເປັນກັນເອງ ແລະ ຢູ່ໄຮ່ຢູ່ນາຄືເກົ່າ. ແຕ່ທີ່ເພີ່ມເຕີມກໍຄືຍອດຊັບເພີ່ມຂຶ້ນຈາກເດີມແມ່ນ 48,321 ຄົນ ແຕ່ດຽວນີ້ແມ່ນ 143,000 ກວ່າຊັບ. ໂອ້ໂຫ ບອກໄດ້ເລີຍຄຳດຽວວ່າ Great and congrats. ໂອເຄ ສຳລັບປີ 2018 ເນາະ ກໍຖືວ່າຄ່ອນຂ້າງເສົ້າກັນເລີຍເນາະ ເພາະວ່າເພື່ອນໆທີ່ເຄີຍຮ່ວມຊະຕາກຳເຮັດຢູທູບນຳກັນມາ ແຕ່ລະຄົນກໍເລີ່ມຫ່າງຫາຍກັນໄປທີລະໜ້ອຍເນາະ ສຳລັບປີ 2018 ເນາະ. ກໍເພື່ອບໍ່ຢາກໃຫ້ເສົ້າຫຼາຍເນາະ ກໍໄປເບິ່ງຂ່າວໆກ່ຽວກັບລາວຢູທູບເບີ 2019 ກັນເລີຍ ວ່າທຸກຄົນມີວິວັດທະນາການປ່ຽນແປງໄປໃນທາງໃດແດ່. ເລີ່ມຕົ້ນຈາກອັນດັບທີ 10 ຂອງເຮົາ ນັ້ນກໍຄື ໄອ້ປອນຈາກຊ່ອງປອນບ້ານນາ. ຄອນເທັນກໍຍັງຄົງເດີມ ແຕ່ເພີ່ມເຕີມກໍມີຫຼາຍຮູບແບບຄລິບວິດີໂອ ລວມເຖິງຄລິບວລັອກພ້ອມ. ຄລິບຫຼັກໆກໍຄືການສອນການເປັນຢູທູບເບີ ແລະ ອັບເດດຂ່າວໆກ່ຽວກັບກົດຕ່າງໆຂອງຢູທູບຢູ່ສະໝ່ຳສະເໝີ ຫຼື ກໍເປັນການແນະນຳແນວທາງອີ່ຫຍັງປະມານນີ້. ກໍບອກໄດ້ເລີຍວ່າປະເທດເພື່ອນບ້ານເຮົາມີອາຈານເສກສັນ, ລາວເຮົາກໍມີອາຈານປອນ. ຍອດຊັບຂອງລາວຈາກເດີມແມ່ນ 8,163 ຊັບສະຄຣາຍ, ປັດຈຸບັນນີ້ແມ່ນ 9,880 ກວ່າຊັບສະຄຣາຍ. ຕໍ່ມາແມ່ນ ຊາມິໂອພີ, ຍອດຊັບຈາກເດີມແມ່ນ 66,146 ຊັບສະຄຣາຍ, ປັດຈຸບັນນີ້ແມ່ນ 139,000 ກວ່າຊັບສະຄຣາຍ. ສຳລັບຊ່ອງນີ້ເນາະ ກໍຍັງຄົງເຮັດເພງມ່ວນໆ ຂວັນໃຈໄວລຸ້ນລາວໃຫ້ອອກມາໄດ້ຟັງກັນຢູ່ສະໝ່ຳສະເໝີ. ຖານແຟນຄລັບກໍເພີ່ມຂຶ້ນເລື້ອຍໆ ກໍເລີຍຈະບໍ່ເວົ້າຫຍັງຫຼາຍເນາະ, ດຽວຄລິບເຮົາຈະຍາວ. ຮູ້ແຕ່ວ່າຊ່ອງນີ້ແມ່ນຊ່ອງທີ່ໂຄດມີຄຸນນະພາບເລີຍ. X Kid ສຳລັບຊ່ອງນີ້ແມ່ນທີມຫຼັກແມ່ນສີຂຽວຄືກັນກັບຂ້ອຍເມື່ອກ່ອນ ແລະ ປັດຈຸບັນນີ້ປ່ຽນມາເປັນສີຟ້າ. ສ່ວນເລື່ອງເນື້ອຫາແມ່ນເພີ່ມຂຶ້ນມາຫຼາຍຢ່າງເລີຍ, ທັງການແຈກໂຄ້ດ Free Fire, ແຄສເກມ, ສອນເຮັດອີ່ຫຍັງນັ້ນນີ້ຄັກໆ, ບໍ່ວ່າຈະເປັນການເຮັດໂລໂກ້, ອິນໂທຣ ແລະ ວອລເປເປີ ສຸໂຄຍ ອີ່ຫຍັງປະມານນີ້. ຖ້າເຮັດບໍ່ເປັນກໍສາມາດຕິດຕໍ່ລາວໃຫ້ລາວເຮັດໃຫ້ໄດ້, ບໍ່ແພງດອກ, ລາຄາເປັນກັນເອງ. Lifestyle by ໄຫວ. ສຳລັບຕອນນີ້ເອື້ອຍໄຫວກໍໄດ້ເປັນຄຸນແມ່ປ້າຍແດງແລ້ວ, ແຕ່ເພິ່ນກໍຍັງບໍ່ລົດລະຈາກການເຮັດຢູທູບ ຈົນສາມາດເປີດສ້າງລາຍໄດ້ໄດ້ແລ້ວ. ສ່ວນເລື່ອງຄອນເທັນ ຫຼື ສະໄຕກໍຍັງຄ້າຍກັບຊ່ອງ Room 555 ຕ່າງແຕ່ເປັນສາວຈຳປາສັກກັບສາວສະຫວັນນັ້ນເອງ. ສ່ວນເລື່ອງຍອດຊັບຈາກຄັ້ງກ່ອນແມ່ນ 1,555, ຕອນນີ້ແມ່ນ 19,600 ກວ່າຊັບສະຄຣາຍ. ໂອ້ໂຫ ອິດສາວ່ະ. Ori Channel ສຳລັບຄອນເທັນຂອງຊ່ອງນີ້ຈັດວ່າມີຫຼາຍຢ່າງເລີຍ, ຫຼັກໆກໍຄືວລັອກຕາມໄລຟ໌ສະໄຕຂອງ Ori Channel ແລະ ອັບຄລິບຢູ່ເປັນປະຈຳ. ສຳລັບຕອນນີ້ກໍສາມາດເປີດສ້າງລາຍໄດ້ອີກຄົນແລ້ວ. ຊຶ່ງຍອດຊັບການຈັດອັນດັບຄັ້ງກ່ອນແມ່ນ 326 ຊັບສະຄຣາຍ, ປັດຈຸບັນແມ່ນ 6,115 ຊັບສະຄຣາຍ. TTK Laos ຊ່ອງຂອງອ້າຍຕັ້ນ ສຸດທິວົງ. ສຳລັບຊ່ອງນີ້ກໍຍັງເຮັດຄອນເທັນກ່ຽວກັບຮ້ອງເພງ ແລະ ມີເພງມ່ວນໆອອກມາໃຫ້ໄດ້ຟັງຢູ່ເປັນປະຈຳ. ສ່ວນຍອດຊັບຈາກຄັ້ງທີ່ແລ້ວແມ່ນ 350 Subscribe ແຕ່ຕອນນີ້ແມ່ນ 4860 ກວ່າ Subscribe. ໂອ້ໂຫ ແຕ່ລະຄົນພັດທະນາໄດ້ໄກຂຶ້ນເດ້ ບໍ່ຄືເຮົາ ຈົມປັກຢູ່ກັບທີ່. ກູຢາກຮ້ອງໄຫ້. DJ John Remix ສຳລັບຊ່ອງນີ້ກໍຍັງຄົງເຮັດເພງກ່ຽວກັບເພງໂຈະໆ ທີ່ເພີ່ມເຕີມມາກໍຄືໄລຟ໌ສົດ Free Fire ທຸກໆມື້ ສາມາດໄປຫຼິ້ນນຳລາວໄດ້ເລີຍ ຖ້າຕິດຕໍ່ລາວໄດ້ເດ້. ສຳລັບຍອດຊັບແມ່ນລ້ານມາດຕະຖານຄົງທີ່ ແລະ ບໍ່ມີວັນລົດ. ຕາເຈ Official ມີການປ່ຽນແປງໃນດ້ານຂອງໂປຣໄຟ ແລະ ຊື່ເກົ່າແມ່ນ ຕາ Remix Official. ສ່ວນເລື່ອງຄອນເທັນກໍສະໄຕເດຽວກັບ DJ John. ຍອດຊັບຈາກເດີມແມ່ນ 62,975 ຊັບ ປັດຈຸບັນແມ່ນ 66,300 ກວ່າຊັບ. AB Gamer ກໍສຳລັບຊ່ອງນີ້ກໍຍັງຄົງເຮັດຄລິບກ່ຽວກັບ Free Fire ເຊັ່ນເຄີຍເນາະ ບໍ່ວ່າຈະເປັນການເຮັດບັກ ແຈກໂຄດ ເຮັດຄລິບຕະຫຼົກກ່ຽວກັບເກມ Free Fire ຫຼື ການຫຼິ້ນແບບ Professional ຫຼື ເອົາຄລິບຂອງ Caster ມາ vs ກັນ ແລະ ອື່ນໆ ກໍປະມານນີ້ແຫຼະເນາະ. Xbox ສຳລັບຊ່ອງນີ້ ບໍ່ວ່າຈະເປັນໂລໂກ້ ຊື່ຊ່ອງ ຄອນເທັນທັງໝົດກໍຍັງເປັນແບບເດີມ ລວມເຖິງຄວາມກຽນພ້ອມ. ຫຼັກໆກໍຈະເປັນການແຄສເກມ ຮອງມາກໍຈະແມ່ນຄລິບບລັອກ ກໍມີເທົ່ານີ້ແຫຼະ. ສຳລັບຍອດຊັບນີ້ກໍເທົ່າເດີມຫວາ. ໂອເຄ ກໍຈົບລົງໄປແລ້ວເນາະທ່ານຜູ້ຊົມ ສຳລັບຄລິບການອັບເດດຂ່າວລາວຢູທູບເບີປີ 2018 ແລະ 2019 ທີ່ຂ້ອຍເຄີຍຈັດອັນດັບໄວ້ພາຍໃນຊ່ອງຂອງຂ້ອຍ. ກະສັງເກດໄດ້ເລີຍເນາະວ່າປີ 2018 ຫຼາຍໆຄົນກໍຫາຍໜ້າຫາຍຕາໄປເລີຍ ຊຶ່ງຈະຕ່າງຈາກປີ 2019 ທຸກໆຄົນລ້ວນແລ້ວແຕ່ຂະຫຍັນ ໝັ່ນ ແລະ ອັບຄລິບຢູ່ສະໝ່ຳສະເໝີ. ໂອເຄ ຕອນນີ້ກໍບ່າຍມາຫຼາຍແລ້ວເນາະ ກໍຈັ່ງໃດກະສະບາຍດີປີໃໝ່ປີ 2020 ກໍຂໍໃຫ້ທຸກໆຄົນເດີນທາງປອດໄພດ້ວຍຄວາມສະຫວັດດີພາບເນາະ ແລະກໍລ່ຳລວຍ ລ່ຳລວຍ ປະສົບຜົນສຳເລັດໃນໜ້າທີ່ການງານໃນປີນີ້, ສຸຂະພາບແຂງແຮງ ແລະ ມີຄວາມສຸກຫຼາຍໆ. ກໍຖ້າມັກຄລິບນີ້ກໍຢ່າລືມກົດໄລ ກົດຊັບ ກົດແຊໃຫ້ຕາມເຊັ່ນເຄີຍ ແລະກໍຢ່າລືມກົດກະດິ່ງເພື່ອຈະໄດ້ບໍ່ພາດຮັບຊົມຄລິບຈາກທາງຊ່ອງ Boss Gamer ຄົນນີ້. ຕອນນີ້ໄປກ່ອນ ບາຍບາຍ.